ສະບາຍດີເນາະ. ຂ້າພະເຈົ້າໃນນາມຄະນະໃນການດຳເນີນລາຍການເນາະ. ກ່ອນອື່ນຂ້າພະເຈົ້າຂໍຊິແນະນຳຊື່ເນາະ. ຂ້າພະເຈົ້າຊື່ ເພັດສະຫວຽງ ຈະເລີນພັນເນາະ ຜູ້ດຳເນີນລາຍການປົກກະຕິເນາະ ໃນບໍລິສັດພາສໂກລາວເນາະ ປະຈຳອາທິດທຸກທ່ານເນາະ. ມື້ນີ້ກໍຊິມີເລື່ອງລາວຫຼາຍຢ່າງເນາະ ທີ່ເຮົາມາໂອ້ລົມກັນເນາະ ກ່ຽວກັບບັນຫາຂໍ້ໂຕ້ແຍ້ງຕ່າງໆ ແລ້ວກໍຊິລົມກັນໃນຂັ້ນຕອນຕໍ່ໄປເນາະ ວ່າມັນມີຫຍັງແດ່ ຫຍັງແດ່. ແຕ່ວ່າມື້ນີ້ເຮົາກໍມີແຂກຮັບເຊີນເນາະ ແຂກຮັບເຊີນອີກທັງສີ່ທ່ານ ທັງອາຈານເພິ່ນໃນສຳລັບບໍລິສັດພາສໂກລາວເນາະ ມາໂອ້ລົມກັນເລື່ອງລາວກ່ຽວກັບຂໍ້ໂຕ້ແຍ້ງຕ່າງໆນີ້ແຫຼະ ກໍຊິມາລົມກັນໃຫ້ເປັນລາຍລະອຽດຕ່າງໆ. ກ່ອນອື່ນກໍຊິມາໃຫ້ເພິ່ນແນະນຳຕົວກ່ອນວ່າມາຈັ່ງໃດ ຢູ່ໃດເນາະ ຊື່ຈັ່ງໃດເນາະ. ເຈົ້າ. ສະບາຍດີ ຂ້າພະເຈົ້າຊື່ ສຸດທີ ພາພອນເນາະ ເປັນທີ່ປຶກສາທຸລະກິດ ແລະ ການຕະຫຼາດຂອງບໍລິສັດພາສໂກລາວ. ແຕ່ວ່າຫຼາຍມື້ລະທີ່ເຮົາໄດ້ມາທຳລາຍການ ແລ້ວກໍເຊີນບັນດາອາຈານເພິ່ນມາໂອ້ລົມເລື່ອງລາຍການຂອງເຮົານີ້ແຫຼະ ກໍຢາກໃຫ້ມັນເປັນບັນຍາກາດດີເລື້ອຍໆເນາະ ແລ້ວກໍຢາກໃຫ້ທີມງານເຮົາເນາະ ຫຼາຍຈຸດຫຼາຍບ່ອນ ອາດຊິເປັນຜູ້ຟັງແລ້ວ ຫຼືຜູ້ມາຮ່ວມຢູ່ໃນກິດຈະກຳເຮົານີ້ ແລ້ວກໍເອົາເປັນບົດຮຽນຕ່າງໆເຂົ້າໄປ ເພື່ອເປັນແນວທາງໃນການດຳເນີນທຸລະກິດເລື່ອງສາຍນີ້ວ່າຊະເນາະ ສາມາດປະຍຸກໄປນຳໃຊ້ໄດ້. ແມ່ນ ເພາະວ່າເນື່ອງຈາກວ່າເຮົາກໍມີກິດຈະກຳໄປທ່ຽວຫຼາຍໝ່ອງຫຼາຍບ່ອນ. ແມ່ນເນາະ ແຕ່ວ່າທີ່ຈິງມື້ນີ້ເນາະ ເຮົາກໍມີຫົວຂໍ້ເນາະ ມີຫົວຂໍ້ ແຕ່ວ່າກໍຊິໂອ້ລົມກັນແບບເປັນກັນເອງເນາະ ເປັນລາຍການເໝືອນເດີມທຸກທ່ານ ລາຍການເປັນກັນເອງ. ແຕ່ວ່າມື້ນີ້ກໍຊິມາໂອ້ລົມກັນແບບອີ່ຫຍັງເຂົາເອີ້ນວ່າຂໍ້ໂຕ້ແຍ້ງຕ່າງໆເນາະ ກ່ຽວກັບເຮັດທຸລະກິດຝ່າຍໂຕນີ້ເນາະ ທຸລະກິດ ເອີ້ນວ່າທຸລະກິດຄ້າຂາຍເນາະ ມີບັນຫາຫຍັງແດ່ທີ່ພົບພໍ້ເນາະ ມີການທີ່ຂູດກັນບໍ່ຕ່າງໆເກີດຂຶ້ນ ແລ້ວກໍມີຫຼາຍຢ່າງເນາະ ແຕ່ວ່າມື້ນີ້ກໍມາຊິລົມກັນແບບມ່ວນຊື່ນເຮຮາໄປ. ກໍຄືແຊ ໃນສະໄຕ ແຊປະສົບການຈາກ ແມ່ນໆ ເຮົາເຄີຍເຮັດທີ່ຜ່ານມາເນາະ ເພາະວ່າລົງພື້ນທີ່ວ່າພໍ້ຂໍ້ໂຕ້ແຍ້ງແດ່ເນາະ ເວລາລົງຫາລູກຄ້າຕ່າງໆ ສະປອນເຊີຕ່າງໆເນາະ ຊິເປັນແບບນີ້. ແຕ່ວ່າມື້ນີ້ມາລົມເລື່ອງຂໍ້ໂຕ້ແຍ້ງນຳກັນເນາະ ວ່າແຕ່ລະຈຸດບໍລິສັດ A B C D ຕ່າງໆ ທີ່ເຮົາເຫັນຫຼາຍຢ່າງເນາະ ແຕ່ລະຂົງເຂດວ່າຊະ ແຕ່ລະທ່ານນີ້ອາດຈະພົບພໍ້ລະ ພົບພໍ້ຂໍ້ໂຕ້ແຍ້ງໃນບັນຫາຕົວສິນຄ້າບໍ່ ບັນຫາບໍລິສັດບໍ່ ບັນຫາອື່ນໆເນາະ ຈາກພື້ນທີ່ທີ່ເຮົາເຄີຍພົບເຫັນເນາະ. ແມ່ນ ກໍມື້ນີ້ເຮົາກໍມາລົມກັນເນາະ. ຢ່າງຂ້າພະເຈົ້າເອງເນາະ ກໍຜ່ານມາຫຼາຍໆຄັ້ງ ຖືວ່າປະສົບການເລື່ອງເຈີຂໍ້ໂຕ້ແຍ້ງມາຫຼາຍ ວິທີລົງຫາລູກຄ້າຕ່າງໆ ເຮົາຊິໄປລຸຍແມ່ນບໍ່ ຕາມແຜນທີ່ຫຼາຍບໍລິສັດທີ່ເຮັດມານະ ແຕ່ວ່າ ເອີ້ນວ່າເຮົາໄປນຳສະເໜີຜິດຈຸດ ເຮົາເວົ້າສິ່ງທີ່ເຮົາບໍ່ມີ ເພາະວ່າເຮົາໄດ້ຮັບຈາກທີ່ເຂົາສຳເລັດມາແລ້ວ ສິ່ງທີ່ເຫັນໃນປັດຈຸບັນເນາະ. ແມ່ນ ເຂົາກໍສອນເຮົາແບບນັ້ນ ທຸກຄົນຕ້ອງເຮັດແບບນັ້ນ ຕ້ອງງວຍຈັ່ງຊັ້ນຈັ່ງຊີ້ ແລ້ວຜົນຕອບຮັບມາມັນຄືເທົ່າກັບແບບວ່າເບິດກຳລັງໃຈໃນການ ເພາະວ່າເຮົາເລີ່ມຕົ້ນຜິດເດ້. ຈາກເມື່ອກ່ອນເດ້ ທີ່ເຮົາເຂົ້າມາປຸບ 2-3 ເດືອນມີລາຍໄດ້ ເຂົາບອກວ່າລວຍແມ່ນບໍ່? ເຮົາກໍລວຍແມ່ນບໍ່ລະ? ຕ່າງຄົນຕ່າງບອກວ່າລວຍນະ ຄືວ່າ ທີ່ຈິງມັນບໍ່ຜິດດອກຄຳວ່າລວຍ ແຕ່ວ່າໃນທີ່ນີ້ເຮົາມາເລີ່ມຕົ້ນທຸລະກິດໃໝ່ ມີລາຍໄດ້ເດືອນເປັນແສນເປັນລ້ານ ມັນໄດ້ຈິງກໍຂາຍ ແຕ່ວ່າໄອ້ທີ່ເຮົາເຮັດທີ່ຜ່ານມາ ທີ່ຂ້າພະເຈົ້າເຮັດຜ່ານມາເນາະ ກໍຄືຂໍ້ເສຍກໍຄືເຮົາເລີ່ມຕົ້ນມັນກໍຜິດແລ້ວນະ. ຜິດເກີນ ຜິດກະລຸມຜິດແດກນະ. ແມ່ນ ຜິດກະລຸມຜິດແດກກໍພຽນລະ ມັນກໍຜິດແລ້ວ ມັນກໍໄປແຕ່ເລີ່ມແຕ່ໜຶ່ງ ສອງ ສາມ ກໍເລີ່ມໄປແມ່ນບໍ່? ແມ່ນ ເຮົາເລີ່ມໄປປຸບ ແບບວ່າກຳລັງການ ຫຼາຍບໍລິສັດຍັງເປັນແບບນີ້ຢູ່. ເຂົາເອີ້ນວ່າຜູ້ຈິດສຳນຶກ ຍັງຄິດທ້າທາຍເລື່ອງທຸລະກິດໂຕນີ້ແຫຼະ ທ້າທາຍເບິດເລີຍ ເລີ່ມມາເລື້ອຍຈົນເລີ່ມຜິດແລ້ວ. ບອກງ່າຍໆວ່າຂາຍໃນສິ່ງທີ່ຕົວເອງບໍ່ມີ ມັນກໍໄດ້ເປັນ ຄືເວົ້ານະເນາະ ຄືເວົ້ານະ ອັນຫຼາຍທ່ານອາດຈະບໍ່ພໍ້ຢູ່ແລ້ວວ່າ ບໍ່ພໍ້ເລີຍ ມາເຫັນວ່າ ເມື່ອກ່ອນພໍ້ຫຼາຍ ເລື່ອງສິນຄ້າບໍ່ ເລື່ອງບໍລິສັດບໍ່ ເລື່ອງແນວທາງບໍ່ ທີ່ຈິງໂຕນີ້ມັນມີຢູ່ແລ້ວ ບໍລິສັດໂຕນີ້ມັນດີຈັ່ງໃດ ບໍລິສັດນີ້ມັນດີຈັ່ງໃດ ທີ່ຈິງມາເວົ້າລົບບວກກັນຊື່ໆ ແຕ່ຄວາມເປັນຈິງຫັ້ນບໍ່ເອົາມາພາກັນເຮັດແມ່ນບໍ່? ແມ່ນ ຈິງໆ ຂ້າພະເຈົ້າໄດ້ໄປເຫັນມາໂຕນີ້ເນາະ. ແຜນການຕະຫຼາດຫຼາຍບໍລິສັດມັນກໍອອກແບບມາໃຫ້ຄົນລວຍ ແຕ່ວ່າຄົນທີ່ຈະເປັນລວຍຕໍ່ນີ້ເຮັດຜິດ ຜິດໄດ້ ເພາະວ່າໜຶ່ງປະສົບການຈະໜ້ອຍ ໂຕນີ້ນະ ມັນເປັນຈຸດທີ່ເຮົາແກ້ໄຂໄປເລື້ອຍໆ ກໍເລີຍວ່າມັນກໍເປັນຂໍ້ດີໃຫ້ເຮົາທີ່ວ່າອະດີດທີ່ຜ່ານມາເຮົາລົ້ມເຫຼວຫັ້ນນະ ມັນກໍເລີຍລັກສະນະມັນອອກມາແບບນີ້ ທຸກໆທຸລະກິດເຄືອຂ່າຍທີ່ເຂົາອອກແບບມາຫັ້ນ ມັນກໍໃຫ້ຄົນຫັ້ນລວຍເບິດທຸກຄົນ ແຕ່ວ່າຄືອາຈານສັນຕິເວົ້າຫັ້ນ ມັນກໍຕິດກະລຸມມີແດກກໍຜິດແລ້ວຫັ້ນນະ. ຕົວສິນຄ້າມັນເຂົ້າກຸ່ມກັບບ້ານເຈົ້າບໍ່? ຫຼາຍບໍລິສັດກໍດີຢູ່ ແຕ່ວ່າສິນຄ້າກໍມັນແພງມັນ ສິນຄ້າແພງ ສິນຄ້າບໍ່ຕອບໂຈດ ມັນຕ້ອງເບິ່ງແນວທາງວ່າຊະ ສິນຄ້າຂວດໜຶ່ງ 4-5,000 ບາດຈັ່ງຊີ້ ມາເບິ່ງປະຊາຊົນບ້ານເຮົາມີລາຍໄດ້ເທົ່າໃດຕໍ່ເດືອນ ຕໍ່ສະເລ່ຍລາຍໄດ້ນະ. ແມ່ນ ບັດນີ້ມັນຊິສາມາດຊື້ໄດ້ບໍ່ ມັນຈຳເປັນບໍ່ນະ? ຖ້າເປັນສິນຄ້າກ່ຽວກັບສຸຂະພາບ ກໍຈົນຫາໂຮງໝໍກິນມາ ເຮົາຊິລວຍ. ແມ່ນ ແມ່ນບໍ່ລະ? ເຮົາຊິລວຍຈັກເທື່ອຈຶ່ງໄດ້ຂາຍນະ ມັນຕ້ອງເບິ່ງວ່າສິນຄ້າເປັນຈຳພວກໃດທີ່ສາມາດເຮັດການຕະຫຼາດຕໍ່ໄປໄດ້ເນາະ ເລື່ອງລະບົບຕ່າງໆ. ທີ່ຈິງມັນ ໄປສຶກສາຕົວນັ້ນ ມີແຕ່ວ່າເຂົາເຂົ້າມາຮ່ວມຊື່ໆ ແລ້ວກໍເອົາໄປເວົ້າວ່າ ຂ້ອຍນີ້ເຮັດມາແລ້ວຫັ້ນນະ ກັບບໍລິສັດນີ້ຫັ້ນນະ ທີ່ແທ້ວ່າຕົວຈິງແລ້ວບໍ່ໄດ້ສຳຜັດອີ່ຫຍັງເລີຍ. ເພິ່ນແຕ່ວ່າເຮົາເບິ່ງອາດຈະແມ່ນວ່າທຸລະກິດກັບຜູ້ຊົມໃຊ້ເນາະ ມັນຕ້ອງແມັດກັນ. ແມ່ນ. ໂຄງສ້າງເດີ ໂຄງສ້າງຂາຍ. ຄຳວ່າຕຳແໜ່ງທີ່ຈິງມັນຕ້ອງມາເຂົ້າໃຈວ່າອີ່ຫຍັງຫັ້ນນະ ຕຳແໜ່ງຕ້ອງເຂົ້າໃຈວ່າ ຖ້າວ່າຕຳແໜ່ງລົງທຶນໄປແລ້ວ ອັນວ່າຊັ້ນເນາະ ລົງທຶນໄປແລ້ວ ແຕ່ວ່າມັນບໍ່ໄດ້ອີ່ຫຍັງ ຄືໝາຍວ່າ ເອົ້າ ຄືວ່າສິນຄ້າກ່ອງໜຶ່ງປັບນີ້ເປັນຕຳແໜ່ງເດີ ແຕ່ວ່າສິນຄ້າກ່ອງນັ້ນມັນໃຊ້ເໝາະກັບຫຍັງ ແມ່ນບໍ່? ແມ່ນ. ມັນເໝາະຫຍັງ ເໝາະແບບວ່າໃຊ້ເພື່ອສຸຂະພາບບໍ່ ຫຼືໃຊ້ເປັນເພື່ອທຸລະກິດ ຂາຍໄດ້ບໍ່ ເອົາງ່າຍ ມັນ ສອງ ພັດທະນາຄົນບໍ່ໄດ້ ສາມ ເຮົາໄປສະເໜີອີ່ຫຍັງບັດນີ້ ລວຍຢ່າງດຽວ. ແມ່ນ. ມັນຜິດແຕ່ເລີ່ມຕົ້ນເດ້. ຜິດເດ້. ບັດນີ້ເມື່ອເຮົາຢູ່ໃນລະບົບເຮັດຈັ່ງໃດບັດນີ້ ຄືຍັງພັດຄົນລະ ຖ້າວ່າດີບໍ່ດີ ດີບ່ອນໃດ ດີບ່ອນວ່າຜູ້ນຳພາເຮັດ ປາກເຊເດ້ ມັນກໍອື່ນບໍ່ຮູ້. ສະເພາະປາກເຊ ແມ່ນ ເຮົາເລີ່ມຕົ້ນໃນການເຮັດວຽກ ຄືເອີ້ນວ່າໃນການເກີດມີລາຍໄດ້ກ່ອນ ຈຶ່ງຄ່ອຍມີທຸລະກິດ. ແມ່ນ ພື້ນຖານເນາະ. ແມ່ນ ພື້ນຖານມັນດີ ມັນກໍໄດ້ ພື້ນຖານມັນດີ ກໍຄົນຈະຕາມມາໄດ້ ກໍຕ້ອງວ່າມັນມີ ເອີ້ນວ່າຜົນລັບລະຫວ່າງສອງ ເຂົາໄດ້ປະໂຫຍດ ແຕ່ວ່າມີແຕ່ສ່ວນແບບວ່າຍົກທີ່ອັບກັນຂຶ້ນຊື່ໆ ແຕ່ວ່າຕົວຊິເປັນທຸລະກິດ ທີ່ທຸລະກິດຄືຂາຍຊີ້ນະ ທີ່ໄປເຫັນແຕ່ວ່າຍົກລະດັບຂຶ້ນ ແຕ່ວ່າຕົວລະດັບຫັ້ນມັນເປັນການຂາຍບໍ່ບັດນີ້? ນີ້ ເຂົາເອີ້ນວ່າ ເຂົາໃຊ້ລະບົບຄ້າຍໆແບບເດີມ ແບບເດີມທີ່ເຄີຍເຮັດກັນມາ ໄທບໍ່ເຮັດຈັ່ງໃດ ລາວເຮັດແບບນັ້ນ ໄທບໍ່ລວຍ ລາວລວຍ ແຕ່ວ່າບໍ່ໄດ້ປ່ຽນວິທີການເຮັດໄປເລີຍ ຄືບໍ່ໄດ້ເຂົ້າຄົນບ້ານເຮົາເຮັດແບບນັ້ນ ມັນມີເງິນ. ແຕ່ລາວເຮົາກໍໄປຮຽນນຳເຂົາ. ເຮົາໄປຮຽນນຳເຂົາ ໄປເຮັດເຮົາ ເອົາສະໝອງມາປຶບ ແຕ່ວ່າສິນຄ້າລາວສະມາຊິກ ກຳໄລໄດ້ຕົວລະ 100 ກວ່າບາດ 200 ບາດ ຖ້າວ່າມື້ໃດຂາຍກຳໄລມັນຊິລວຍ ຖ້າໄດ້ເງິນຄະແນນບໍ່ ແລ້ວກໍມັນຈະເກີດການແບບວ່າ ເຮັດຈັ່ງໃດໃຫ້ຜູ້ນີ້ສະໝັກຕຳແໜ່ງ ເອົາຜູ້ນີ້ມາລໍ້ເດ້. ເອົາງ່າຍໆຄືກຳໄລ ແມ່ນ ກຳໄລມີຂອບຈຳກັດ. ເວລາຜູ້ລົງປຶບກໍເຫັນຄົນໂລບເດ້ ທ່ານ ຄົນທຳມະດາເດີນດົງໆ ເຂົາບໍ່ຊື້ກິນເດ້. ແມ່ນ. ເຂົາຫາກິນນຳຄົນປ່ວຍ ຖ້າວ່າດີບໍ່ດີ ແຕ່ວ່າຄົນຕ້ອງປ່ວຍແຮງອີ່ຫຼີຈຶ່ງສາມາດຊື້ໄດ້. ມັນ ຄັນເຂົ້າໃຈວ່າການເຮັດຄົນປ່ວຍມັນຊິ ຈັ່ງໃດມັນຈຶ່ງຊິຍາວໄດ້. ມັນເກີນ ໂອ້ຍ ເວົ້າງ່າຍໆ ກິນ ເວົ້າງ່າຍໆວ່າ ກິນບໍ່ເຖິງຂວດ ຈະວ່າບໍ່ເບິດ ຈະວ່າ ເອົ້າ ເວົ້າງ່າຍໆຊະ ອາລົມສ່ຽງນຳ. ແມ່ນ. ສ່ຽງເຮົາເອງນຳໄດ໋. ທີ່ຈິງ ແຕ່ມັນມີຄວາມສ່ຽງ ມັນວ່າເກີດວ່າໄປຈັບຜິດເດ້ ເກີດເຂົາເສຍຊີວິດຂຶ້ນມາ. ທີ່ຈິງມັນໜ້າຈະເກັ່ງເປັນບາງກຸ່ມແມ່ນບໍ່? ແມ່ນ. ມັນຄືເອົາຕົວຄືອາຈານ ຄືອາຈານເນາະ ຄືອາຈານນີ້ຕອນນີ້ ເປັນກຸ່ມທີ່ວ່າຂາຍສຸຂະພາບໄດ້ເນາະ ແຕ່ຄົນອາຈານນີ້ຖືວ່າອີກຈັກສາມຄົນ ເຂົາຂາຍເປັນຄືອາຈານ ຕ້ອງຈັດຢາໃຫ້ຖືກ ຕ້ອງອັນຫຍັງຕ່າງໆຈັ່ງຊີ້ນະ ຖືວ່າມີຄວາມສ່ຽງບໍ່? ມີຄວາມສ່ຽງ ມີຄວາມສ່ຽງສູງ. ແຕ່ວ່າສິນຄ້າກໍດີບໍ່ດີເນາະ. ຫຼາຍແລ້ວນະ ກໍຍົກມືສູງສອງສູງສອງກິນດີນີ້ ເອົາແຕ່ວ່າເຮັດຈັ່ງໃດຊັ້ນ ກໍຕ້ອງສ່ຽງກິນຫັ້ນນະ ຖ້າມັນດີມັນກໍດີໄປ ມັນບໍ່ຖືກດ່າ. ມັນນາທີສຸດທ້າຍກໍວ່າແມ່ນເນາະ. ຊັ້ນກໍຖາມວ່າມີຄວາມສ່ຽງ ມີຄວາມສ່ຽງເຮັດ ສ່ຽງຫຼາຍ ສ່ຽງຫຼາຍ ສ່ຽງຫຼາຍ. ແລ້ວວ່າ ເຮັດກັບຊີວິດຄົນນີ້ສ່ຽງນະ. ແມ່ນ. ມັນຖືວ່າ ມັນໜ້າຈະມີຜູ້ຮັກຜູ້ຊັງອີກແລ້ວເນາະອາຈານເນາະ. ໂອ້ ມັນກໍແນວມັນແຫຼະ. ກິນດີເນາະ. ກໍເລີຍບໍ່ມີຄວາມ ບາງຢ່າງຖືກັບ ເອົາ ຫຼາຍບໍລິສັດມີຫຍັງ ຄໍລາເຈນພຸ້ນ ແມ່ນບໍ່? ໂຕນັ້ນໂຕນີ້ ດີທັອກລຳໄສ້ ເຮົາຕ້ອງລະດັບສູງຂະໜາດບໍ່? ໄຟເບີ. ບັດນີ້ 90 ເປີເຊັນນີ້ກະເສດເບິດເດ້ ຕ້ອງເຂົ້າໃຈໂຕ. ແຕ່ມັນກໍໄດ້ຢູ່ເດ້ ເພາະວ່າເຮົາມີແບບມີແຜນ ມີໂຄງສ້າງ ມີຫຍັງທຸກຢ່າງ ໂດຍສະເພາະການນຳ ການບໍລິຫານນີ້ນະ ມັນຊິພາໄປໄດ້ກໍທີມງານນີ້ແຫຼະ ທີມງານ ບໍ່ວ່າຊິເປັນທັງ ຮຽນຈົບຫຍັງກໍສາມາດເຮັດໄດ້. ນີ້ ແມ່ນ. ເຂົາເອີ້ນວ່າເຮັດໄປແລ້ວມັນບໍ່ມີການວ່າຕົວະຕົ້ມກັນ ບໍ່ວ່າຊິເປັນດ້ານໃດໆ ແມ່ນບໍ່? ບໍ່ວ່າຊິເປັນດ້ານນະໂຍບາຍຂອງບໍລິສັດ ເຈົ້າມາຮັບຮູ້ເດ້ ມາຮັບຮູ້ແລ້ວ ບໍ່ແມ່ນວ່າມີແຕ່ແມ່ທີມໄປອົບຮົມແມ່ນບໍ່ອາຈານ? ໄປອົບຮົມວ່າ ໂອ້ ຈັ່ງຊີ້ຊີ້ ແຕ່ເຂົາບໍ່ຈັກເດີ ແມ່ນບໍ່? ມັນມີຂໍ້ໜຶ່ງເນາະ ດຽວຊິເວົ້າຈັກໜ້ອຍ ເພາະທີ່ຜ່ານມາເນາະ ພໍເຮົາລົງໄປປຶບນີ້ ເຮົາກໍ ເຮົາຊິເວົ້ານຳໜ້າເລື່ອງຄຳວ່າລາຍໄດ້ເນາະ ເລື່ອງທຸລະກິດກໍໄດ້ ຊິລົງໄປເລື່ອງລະຫັດຕົວນັ້ນຕົວນີ້ ແລ້ວມັນມີຂໍ້ ສະໄໝກ່ອນເດ້ ແມ່ນ ສະໄໝກ່ອນ ແລ້ວມັນມີຂໍ້ໂຕ້ແຍ້ງສະໄໝກ່ອນທີ່ເຂົາເຮັດຜ່ານມາຫຼາຍບໍລິສັດຫັ້ນນະ ຂໍ້ໂຕ້ແຍ້ງມາວ່າ ເລື່ອງນີ້ເຮົາຊິເວົ້າເລື່ອງທຸລະກິດເນາະ ແລ້ວຄົນລາວເຮົາເວລາເຮັດຈັ່ງຊີ້ມັນເຈັບມາຫຼາຍ ບໍ່ຕີເຂົາໃດ ແມ່ນ ແລ້ວທຸກມື້ຫຼາຍບໍລິສັດຍັງເປັນຄືເກົ່າ ຍັງເຈີຢູ່ ຍັງເຈີ ຍັງໄປເວົ້າເລື່ອງລາຍໄດ້ ຊວນສະໝັກລວຍ ລວຍໄປໃສໄດ້ຊິຍັງຄືເກົ່າ. ເຂົາມີ ຄູ່ມື້ນີ້ກໍໄດ້ຍິນ ຖ້າວ່າໃນປະເທດລາວ ມັນມີຈັກເປີເຊັນທີ່ລວຍຈາກເຄືອຂ່າຍ? ມີ ບໍ່ມີ ມີສ່ວນໜ້ອຍ ມີບໍ່ກີ່ຄົນເອງທີ່ມີລາຍໄດ້. ແມ່ນ ທີ່ຈິງຊວນກັນເຮັດທຸລະກິດ ແລ້ວຄຳວ່າລວຍນະ ມັນເປັນການ ຢາກບອກວ່າມັນເປັນການຕົວະກັນຢູ່ໃດ໋. ການຕົວະເລີຍ. ທີ່ຈິງຄັນເຮັດໄດ້ຕາມແຜນມັນໄດ້ ແຕ່ວ່າມັນຂໍ້ຍາກໃນການເຮັດນະ. ເອົາມາເບິ່ງໃນປັດຈຸບັນທີ່ເຮັດ ເຮັດໄດ້ບໍ່? ຕ່າງຈາກຕົວເກົ່າທີ່ເວົ້າ ຄືເຮົາລົງໄປເບິ່ງ ໃນຕອນນີ້ບໍ່ມີການຂາຍໂຄດ ບໍ່ມີການສະໝັກຊ້ຳ. ແມ່ນ. ມີແຕ່ບອກວ່າ ເຮີ້ຍ ເຈົ້າຢາກໃຊ້ປຸ໋ຍບໍ່? ຖ້າບາງຄົນເຄີຍໃຊ້ປຸ໋ຍແລ້ວແມ່ນບໍ່? ຄືເຮົາລົງເປີດ S1 S2 ກ ອີ້ນວ່າຄົນທີ່ມີສົນໃຈຢາກເຮັດທຸລະກິດຈິງໆ ເຮົາສາມາດໃຫ້ເຂົາເຈົ້າມີລາຍໄດ້ ລ້ານ 2 ລ້ານ 3 ລ້ານ 5 ລ້ານ 10 ກວ່າລ້ານ ກໍມີບາງຄົນທີ່ເຂົ້າມາບໍລິສັດ ແລະ ຂໍໂລບໍ່ມີເລີຍ ວ່າ ເອີຍ ລວຍ ເຮົາບອກວ່າລວຍ ເຮົາກໍສາມາດບໍ່ໄດ້ ເພາະຫຍັງ ເຂົາໄດ້ປະໂຫຍດຈາກເຮົານະ. ເຮົາເຮັດໃຫ້ເຮົາແບບວ່າເອົາຄົນເຂົ້າມາ ເຈົ້າໄດ້ປະໂຫຍດຕ້ອງກ່ອນຈັ່ງເຂົ້າມາໄດ້ ຫຼືວ່າມອງເຫັນໂອກາດຈັ່ງຄ່ອຍເຂົ້າມາ. ເຮົາບໍ່ສາມາດວ່າ ເອີຍ ໄປເຈົ້າຊິລວຍຈັ່ງຊີ້ ເຮົາບໍ່ໄດ້ເວົ້າເລີຍ. ເຮົາຈະບອກວ່າເຈົ້າມາປຶບ ເຈົ້າຊິມີປະໂຫຍດແບບນີ້ ໄດ້ແບບນີ້ ແລ້ວຄ່ອຍພາໃຫ້ເຈົ້າເຮັດໄດ້ອີ່ຫຼີ. ທີ່ຈິງຫັ້ນ ເຂົາຊວນນັ້ນຖືກເດີ ແບບເຂົາເອົາການຕະຫຼາດທາງໄທມາເວົ້າວ່າຊວນລວຍຫັ້ນ ມັນຖືກແຕ່ເຂົາບໍ່ເຊື່ອ. ບໍ່ ຖືກຢູ່ ແຕ່ຄວາມໝາຍວ່າບ້ານເຮົາຫັ້ນແປຄວາມໝາຍຜິດ ຄຳວ່າລວຍ ຄັນທາງໄທຫັ້ນເຂົາບອກວ່າ ຄັນເຮົາມີເພີ່ມຂຶ້ນຈາກເດີມໜ້ອຍໜຶ່ງນີ້ກໍລວຍແລ້ວ ແຕ່ບ້ານເຮົານີ້ແປວ່າລວຍນີ້ ລວຍຄືລວຍອີ່ຫຼີນະ ລວຍຄືລວຍອີ່ຫຼີບ້ານເຮົາ ແຕ່ເຂົາຄັນຖືກໄດ໋ ທຸກຢ່າງເນາະ. ຕົວຢ່າງວ່າເຈົ້າເຮັດຂຶ້ນ ເຈົ້າເຄີຍໄດ້ 5 ລ້ານ ບັດນີ້ເຈົ້າມີລາຍຮັບເພີ່ມຂຶ້ນ ເດືອນທີສອງມາເປັນ 6 ລ້ານ 7 ລ້ານ ນີ້ເອີ້ນວ່າລວຍໄດ໋ ເພາະວ່າເຈົ້າມີເພີ່ມຈາກສິ່ງເດີມຫັ້ນນະ ກໍເອີ້ນວ່າລວຍ ເຈົ້າລວຍສຸຂະພາບ ລວຍລາຍໄດ້ຕ່າງໆນີ້ນະ. ແຕ່ບ້ານເຮົານີ້ລວຍ ຫ້ວຍ ຕ້ອງເປັນເສດຖີແລ້ວ ຕ້ອງມີເງິນຫຼາຍແລ້ວໄດ໋ເວີຍ. ມັນຕ້ອງປ່ຽນຄວາມຄິດໃໝ່. ມັນຕ້ອງປ່ຽນຄວາມຄິດໃໝ່ ຕ້ອງປ່ຽນຄວາມຄິດໃໝ່. ນຳຊື່ຊີວິດປ່ຽນນີ້ກໍເວົ້າ ແມ່ນແຫຼະ ມັນເປັນທຳມະຊາດ. ມັນຕ້ອງມາໄດ້ສຶກສາໄປເລື້ອຍໆເນາະ ວ່າສຶກສາລະຫວ່າງຕົວແນວທາງກັບຕົວສິນຄ້ານີ້ແຫຼະ ຄັນວ່າມັນຕົວຊິຈຸດປ່ຽນແທ້ໆເນາະ. ຊັ້ນວ່າໃນ ຄືບໍລິສັດ ABCD ວ່າຊະ ທີ່ເຄີຍໄດ້ຍິນແມ່ນບໍ່? ທີ່ເຄີຍໄດ້ຍິນ ຊັ້ນວ່າໂຕທີ່ແຕກຕ່າງ ແລະ ໄປແກ້ໄຂບັນຫາຫັ້ນນະ ຍົກຕົວຢ່າງວ່າເຮົານີ້ຂາຍອີ່ຫຍັງ ເຂົາຂາຍອີ່ຫຍັງຊີ້ນະ. ອາຈານນະ ອາຈານອາດຈະເຄີຍເຈີເນາະ ເຄີຍເຈີເນາະອາຈານເນາະ. ແຕ່ວ່າ ໂອ້ ບໍລິສັດ A ຂອງຂ້ອຍນີ້ A ຂອງຂ້ອຍນີ້ ດຽວນີ້ຂ້ອຍຈະຂາຍຈັ່ງຊີ້ໆ ແລ້ວມັນຊິມີເງິນຈັ່ງຊີ້ເນາະ ມີລົງທຶນຈັ່ງຊີ້ເນາະ. ເຄີຍໄດ້ຍິນເນາະອາຈານເນາະ? ເຄີຍ ເຄີຍ. ອັນນີ້ເຄີຍ ອັນນີ້ຂອງເຂົາເນາະ ອັນນີ້ຂອງເຂົາ ອັນນີ້ຂອງທາງກຸ່ມອາຈານເນາະ ກໍຄື ກຸ່ມອາຈານເນາະ ກໍຄື ຂອງເຮົານີ້ແມ່ນກ່ຽວກັບຫຍັງ? ແກ້ໄຂບັນຫາເນາະ. ແມ່ນ. ຈະຄ່ອຍຂາຍເນາະ ບໍ່ໄດ້ໂຄດ ແຕ່ວ່າແກ້ໄຂບັນຫາ. ບັນຫາຫຍັງແດ່ບັດນີ້? ເອົາແຫຼະ ອັນນີ້ເຮັດທັງສອງຢ່າງເນາະ. ຕົວແລກເລີຍທີ່ເຄີຍຜ່ານມາ ບໍ່ໄດ້ແກ້ບັນຫາຫຍັງນະ. ສະໄໝກ່ອນ ສະໄໝກ່ອນ ເພາະວ່າເຮົາ ຂ້ອຍຢາກໄດ້ຕົວນີ້ມານະ ຂ້ອຍຊິປິດເຈົ້າໃຫ້ໄດ້ນະ ແມ່ນບໍ່? ສະໝັກປຶບ ປິດລະຫັດປຶບ ຄະແນນຕົວນີ້ຄືຕຳແໜ່ງ ເຂົາຢາກໄດ້ແມ່ນບໍ່? ບໍ່ໄດ້ປະໂຫຍດແລ້ວ ເພື່ອຈະໄປຂາຍເອງ. ສະແດງວ່າເຂົາປະສົບຜົນສຳເລັດເນາະ. ປະສົບຜົນສຳເລັດແລ້ວ ເຂົາມີແລ້ວເດ້. ແຕ່ພວກນີ້ເດ້ ຕ້ອງຮຽນຮູ້ໃນລະບົບເອງ ແລ້ວກໍຂາຍເອງ ມັນໄປບໍ່ລອດ ເພາະວ່າເຂົາຕ້ອງຮຽນຮູ້ເອງ ເຮັດເອງ ເກັ່ງເອງ ແລ້ວກໍໂທດບໍລິສັດ ເພາະເຂົາມີແນວທາງໃນການລະບາຍສິນຄ້າ. ແຕ່ເມື່ອກ່ອນເຮັດແບບນັ້ນເດ້ ແຕ່ກໍເຈັງມາກ ເຂົາເອງ ເຂົາເອງກໍເຈັງມາກ. ລາກຫົວເນາະ. ເອົາປັດຈຸບັນມານີ້ ອ້າວ ປັດຈຸບັນເຮົາມື້ນີ້ເລື່ອງການວ່າຂາຍໂຄດ ເຮົານີ້ກໍແກ້ບັນຫາຂອງຄົນ. ໜຶ່ງ ບັນຫາເລື່ອງຫຍັງ? ເຈົ້າເຂົ້າບັນຊີທຸລະກິດບໍ່ ມີລາຍໄດ້ບໍ່? ກໍຊ່ອຍເຈົ້າລົງທຶນເກັບເລີຍ ເຈົ້າມາເຮັດກັບຂ້ອຍ ເຈົ້າຊີ້ເປົ້າແລ້ວຂ້ອຍລົງເອງ ເຮັດເອງໝົດເລີຍ ລົງກັບໜ່ວຍງານພາກລັດໝົດເລີຍ. ບັນຫາເລື່ອງທຸລະກິດເດ້ນີ້ ຢູ່ພັນໂກ ສະແດງວ່າ ຜູ້ນຳຈະເປັນຜູ້ນຳພາໃຫ້ເຮັດເລີຍ. ແມ່ນ ບໍລິສັດພາເຮັດເລີຍ. ອໍ ບໍ່ໄດ້ປ່ອຍໃຫ້ເຮັດຜູ້ດຽວ. ສອງ ມາເລື່ອງສິນຄ້າ ບໍ່ຕ້ອງຫ່ວງ ສິນຄ້າເຂົາເປີດຕະຫຼາດມາດົນແລ້ວ ເຂົາຂາຍ ເຂົາຊື້ກັນຮຽບຮ້ອຍແລ້ວ. ເຈົ້າເອງກໍໃສ່ສວນແມ່ນບໍ່ ສົມມຸດວ່ານະ. ແມ່ນ. ກໍຕ້ອງຊື້ໃຊ້ ກໍເຮັດເອງ ກໍຍອມຮັບເອງ. ບັນຫາບໍ່ໄດ້ມີຫຼາຍ ເມື່ອກ່ອນມັນມີຫຼາຍແຮງ. ສະແດງວ່າພວກ A B C D ນີ້ກໍສະແດງວ່າມາ ທີ່ວ່າຊັກຊວນກັນທຸກມື້ນະ ແມ່ນ ຊັກຊວນກໍຍັງໃຊ້ລະບົບເກົ່າທີ່ເຮົາບອກເນາະ. ແມ່ນໆ. ເຂົາຕ້ອງມາຕອບຄຳຖາມເລື່ອງລູກຄ້າ. ກິນໄປແລ້ວກໍເຈັບຫຼັງແບບນີ້ ກໍຫາຍໃຈບໍ່ອອກ ຕົວນີ້ຈະຕ້ອງມາແກ້ບັນຫາຕົວນີ້ສະເພາະເລີຍ. ໂອ້ ເຈົ້າ ແບບບໍ່ຈົບບໍ່ສິ້ນ ບໍ່ຈົບເລີຍ ບໍ່ສິ້ນເລີຍ. ຊ້ຳຈະເປັນດັອກເຕີເລີຍຂອງມື້ນີ້ ຂາຍຢາຊື່ໆນະ ເອົາງ່າຍຊະ. ມາບອກກັນມາລວຍເນາະ. ແມ່ນ ຄືຢ່າງເຮົານີ້ ພືດມັນຕົວະບໍ່ໄດ້ ກິນປຶບມັນເຫັນປັບເລີຍ. ແລ້ວເຈົ້າຂອງສວນກໍຊິເວົ້າໃນທາງທີ່ ແມ່ນ ແຕ່ຊິບໍ່ມີບັນຫາ. ສະແດງມັນເວົ້າແລ້ວມັນເປັນບັນຫາຫຼັກໆເນາະ ໃນ ບັນຫາຢ່າງດຽວຂອງມື້ນີ້ ຈັກຊິໄປຊ່ອຍໄປ ຄົນມັນຫຼາຍໂພດ. ທຸລະກິດຕົວນີ້ແມ່ນທຸລະກິດທີ່ມີບັນຫາ ເວົ້າງ່າຍຊະ ເວົ້າແລ້ວ ແມ່ນ ມີບັນຫາທຸກຂໍ້ ແຕ່ວ່າໃຜຊິເອົາບັນຫາມາແກ້ແມ່ນບໍ່? ແມ່ນ ໃຜແກ້ບັນຫາໄດ້ຄືເຕີບ. ບັດນີ້ຄືບໍລິສັດຂອງ ຄືບັນດາ ພັນໂກລາວ ພັນໂກລາວນະ ແມ່ນເອົາຂໍ້ຊຸມນີ້ມາແກ້ແມ່ນບໍ່? ແມ່ນ. ມາແກ້ ບັດທີນີ້ມາລົມກັນນະ ເລື່ອງທີ່ວ່າແກ້ຈາກເຂົາວ່າຊະ ທີ່ວ່າຂໍ້ໂຕ້ແຍ້ງ ທີ່ວ່າຫຼາຍໆຄົນ ຈາກຄົນບໍ່ຮູ້ກັບຄົນຮູ້ ກັບຄົນທີ່ຮູ້ໆມາ ຈົນວ່າມາລົມກັນນະ ຄືພັນໂກລາວນີ້ນະ ທີ່ວ່າມີຂໍ້ ທີ່ເຂົາມີຂໍ້ລົບວ່າຊະ ເອົາ ຂາຍໂຄດ ຂາຍຜູ້ນຳ ຂາຍຕຳແໜ່ງແມ່ນບໍ່ ທີ່ມີແລ້ວ. ແມ່ນໆ. ແຕ່ຂອງເຮົານີ້ນະ ຂອງພັນໂກລາວນີ້ ມັນເອົາອີ່ຫຍັງໄປແກ້ເຂົາ ໄປແກ້ໃນສິ່ງທີ່ແບບວ່າຄືທີ່ເຂົາເວົ້ານີ້. ເອົາແບບເລື່ອງໜັກ ເລື່ອງທຶນກ່ອນຊະ ໃນການເຮັດ ທຸກຢ່າງນະ ທຸກຢ່າງຖືວ່າໄປແກ້ເດ້. ມັນມີຫຼາຍ ເອົາຂໍ້ແລກເດີ ຂ້າພະເຈົ້າຊິອະທິບາຍເລື່ອງກ່ຽວກັບວ່າບໍ່ມີທຶນເຮັດ. ທີ່ຈິງຫັ້ນໃຜກໍມີແຫຼະ ທຶນຮອນມາເຮັດເນາະ ອາດຈະເປັນທຶນເວລາ ທຶນເງິນ ສະຕິປັນຍາມັນມີ ຕ່າງແຕ່ວ່າຄົນມັນບໍ່ມີໃຜດອກທີ່ຈະເອົາທຶນເຈົ້າຂອງເອງມາລົງໃນສິ່ງທີ່ເຈົ້າຂອງເອງບໍ່ໝັ້ນໃຈ. ຜູ້ໃດຄືກັນ ເພາະວ່າທຸກຄົນມີແຕ່ຄົນສະຫຼາດເບິດ. ມັນຈະມີຂໍ້ໂຕ້ແຍ້ງວ່າ ຂ້ອຍບໍ່ມີທຶນເຮັດ ບໍ່ມີເຮັດຫຍັງຕ່າງໆ ບໍ່ມີເງິນ ຢາກເຮັດຢູ່ ບາງບໍລິສັດບາງບ່ອນຕ້ອງໄດ້ປິດໂຄດປິດຫຍັງຫຼາຍໝື່ນຫຼາຍແສນບາດຈັ່ງຊີ້ຫັ້ນນະ. ມັນເປັນບັນຫາການເຮັດທຸລະກິດ ຄັນບໍ່ເຂົ້າໃຈຈິງໆ ມັນກໍມີຄວາມສ່ຽງຢູ່ແລ້ວ. ທີ່ພາສໂກລາວເຮົາຫັ້ນ ຖ້າທ່ານວ່າບໍ່ມີທຶນຮອນຕ່າງໆ ມາເຮັດນຳໄດ້ ເລີ່ມຕົ້ນທີ່ວ່າທ່ານຫັ້ນເລີ່ມຕົ້ນພຽງແຕ່ວ່າ ທ່ານມີຄວາມຕ້ອງການຢາກໄດ້ເງິນແບບໃດ ຕົວຢ່າງເຮົາຫາລູກຄ້າໃຫ້ ມີລູກຄ້າໃຫ້ ຄືເຮົາລົງວຽກຄູ່ມື້ນີ້ ຄືລົງຈັດ S1 S2 ບໍ່ ສະມາຊິກໃໝ່ບໍ່ຕ້ອງລົງທຶນກໍໄດ້ ຖ້າເຈົ້າຢາກໄດ້ລາຄາກຳໄລສ່ຳນີ້ແມ່ນບໍ່? ຖ້າເຈົ້າມີຄວາມໝັ້ນອົກໝັ້ນໃຈ ເຈົ້າຢາກໄດ້ກຳໄລເພີ່ມຂຶ້ນ ເຈົ້າຢາກມີລາຍຮັບເພີ່ມຂຶ້ນ ເຈົ້າກໍຈັ່ງຊື້ສິນຄ້າ ຫຼືວ່າເອົາສິນຄ້າລົງທຶນໄປສະຕັອກເອງ ເຈົ້າເຫັນຢູ່ແລ້ວວ່າມັນຕ້ອງຂາຍໄດ້ຢູ່ແລ້ວຫັ້ນນະ. ມັນເປັນແບບນັ້ນ ຄືເຮົາແກ້ໄຂບັນຫາໃຫ້ເບິດໂລດ ເພາະສະມາຊິກໃໝ່ໆຢູ່ນີ້ເຮັດໜ້າທີ່ຢ່າງດຽວ ເຈົ້າລົງໄປເກັບອໍເດີຫັ້ນໄດ້ບໍ່ ເອົາມາສົ່ງໃຫ້ບໍລິສັດ ແລ້ວກໍບວກລົບຄູນຫານເອົາກຳໄລເຈົ້າໄປເອງ. ບໍລິສັດເຂົາອອກແບບມາໃຫ້ ມັນມີສາມສີ່ກຳໄລພຸ້ນໃຫ້. ກໍເລື່ອງບັນຫາບໍລິສັດພາສໂກລາວ ມີຂໍ້ໜຶ່ງ ມັນສິນຄ້າສົ່ງບໍ່ທັນ. ໂອ້ ຕົວນີ້ບັນຫາໃຫຍ່ເລີຍ ບັນຫາໃຫຍ່ ບັນຫາໃຫຍ່ແຮງເລີຍ ລະດັບຊາດເລີຍ ລະດັບຊາດ ຕ້ອງເລັ່ງແກ້ໄຂຢ່າງໜັກ ລະດັບຊາດ. ມັນຕ້ອງມີ ທີ່ຈິງໃຫ້ເຂົ້າໃຈເນາະ ທຸກບໍລິສັດມັນກໍມີຂໍ້ ຄືຂໍ້ລົບຂໍ້ບວກເພິ່ນຫັ້ນແຫຼະ. ແມ່ນ. ຕ່າງແຕ່ວ່າໃນບໍລິສັດນັ້ນຈະແກ້ໄຂແນວໃດໃຫ້ມັນສະໂມດຢູ່ໃນຄຽງຄູ່ກັນໄປໄດ້ເນາະ ລະຫວ່າງກຸ່ມຜູ້ບໍລິໂພກ ຫຼື ກຸ່ມຜູ້ປະກອບການບໍ່ຊີ້ ມັນມີສອງກຸ່ມຫຼັກໆ ທີ່ວ່າບໍລິສັດຕ້ອງເລືອກເອົາຈັ່ງຊີ້ນະ. ຄັນເລືອກຖືກ ແກ້ໄຂຖືກ ນັ້ນຄືຫົວໃຈຫຼັກທີ່ຈະນຳພາທຸລະກິດຂອງບໍລິສັດນັ້ນໆ ບໍ່ແມ່ນແຕ່ພາສໂກລາວເດ້ ບໍລິສັດນັ້ນໆ ABCD ມັນຈະໄປຕໍ່ໄດ້. ອັນນີ້ແມ່ນໂຄງສ້າງຂອງທຸລະກິດຈິງໆ. ແຕ່ຖ້າວ່າເຫັນແລ້ວແຕ່ບໍ່ຄ່ອຍແກ້ໄຂ ມີແຕ່ຄຳວ່າ ເອີ້ນວ່າຫຍັງ ອະທິບາຍຢ່າງດຽວເນາະ. ອະທິບາຍ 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 ແຕ່ມັນບໍ່ເກີດຜົນ ເພາະວ່າຜູ້ເຮັດນຳມັນຜູ້ໃດ ນີ້ມັນອາດຈະມີອີກ ທຸກບໍລິສັດມັນຈະມີເບິດນັ້ນແຫຼະ ແຕ່ວ່າໃຜຊິແກ້ຖືກຂອດ. ທີ່ຈິງຄັນເຮົາເບິ່ງຫຼັກໆ ບໍລິສັດວ່າ ຄັນສິນຄ້າແບບວ່າມັນຂາດ ແບບມັນສົ່ງບໍ່ທັນ ສະແດງວ່າສິນຄ້າຕົວນັ້ນມີຄວາມຕ້ອງການສູງ. ແມ່ນ. ສະແດງວ່າລູກຄ້າຕ້ອງການສູງ ສະແດງວ່າໄປໄດ້ອີກຍາວ. ເຮົາເບິ່ງແຕ່ຈຸດຕົວນີ້ນີ້ກໍເຫຼືອເຟືອ ຄືຢ່າງພາສໂກເຮົານີ້ຍອມຮັບວ່າສິນຄ້າເຮົາຍັງສົ່ງສະມາຊິກໃຫ້ບໍ່ທັນ ຍ້ອນວ່າລູກຄ້າຈຳນວນສັ່ງຫັ້ນຫຼາຍ. ຄວາມຕ້ອງການມັນສູງ. ແມ່ນ ຄວາມຕ້ອງການຫັ້ນສູງ. ບັນຫາຖາມເປັນຫຍັງສິນຄ້າມັນຄືຕ້ອງການສູງ? ທຸກບໍລິສັດມັນດີເບິດໄດ໋ສິນຄ້າ. ແມ່ນ. ຕົວໜຶ່ງມັນຕ້ອງມີການຕະຫຼາດຕ້ອງດີ. ແມ່ນ. ການຕະຫຼາດຕ້ອງດີ ຕ້ອງເຂົ້າເຖິງກຸ່ມຄົນໃຊ້. ໝາກຫົວໃຈຫຼັກ. ແມ່ນ ການຕະຫຼາດຕ້ອງດີອີກ. ຖ້າການຕະຫຼາດບໍ່ດີ ສິນຄ້າດີປານໃດກໍແລ້ວແຕ່ ເຂົາບໍ່ຖາມຫາເລີຍ. ແມ່ນ. ບໍ່ຖາມແຫຼະ. ທຸລະກິດນີ້ບໍ່ວ່າຢູ່ໃສ ແມ່ນບໍ່ ເລື່ອງການຕະຫຼາດດີ ແມ່ນບໍ່ວ່າຈະຂາຍ ເອົາງ່າຍຊະ ຂາຍສິນຄ້າບໍ່ດີກໍສາມາດລະບາຍໄດ້ ຂາຍໄດ້ ແມ່ນ ແຕ່ດ້ວຍຄວາມພໍໃຈອີກ ເພາະວ່າຫຍັງ ເຂົາມີການຕະຫຼາດທີ່ດີ. ມາກເກັດຕິງເປັນສິ່ງທີ່ສຳຄັນເນາະ. ເພາະວ່າຊິເຮັດເລື່ອງອີ່ຫຍັງກໍຢ່າເກີດຂຶ້ນມາໃນຈຸດດ້ານທຸລະກິດ ຄຳວ່າທຸລະກິດມັນເວົ້າເລື່ອງໄລ່ບວກລົບຢ່າງດຽວ. ຄັນໄລ່ອອກເປັນແລ້ວ ຄິດເປັນແລ້ວ ຕ້ອງຊິວາງໂຄງສ້າງຈັ່ງໃດນີ້. ແຕ່ວ່າບໍລິສັດພວກທ່ານກໍເຊັ່ນດຽວກັນ ໜ້າຈະພົບພໍ້ບັນຫາຄືກັນນັ້ນແຫຼະ ແຕ່ວ່າເຂົາກໍແກ້ໄຂໄປເປັນຂໍ້ເປັນຂໍ້ໄປເນາະ. ຄືສຳນັກງານໃຫຍ່ບໍລິສັດນີ້ເຂົາແກ້ໄຂໄປແລ້ວລະ ແຕ່ວ່າທຸກບໍລິສັດເຂົາພະຍາຍາມພັດທະນາໃຫ້ມັນໄປໄດ້ດີ. ເພາະແຕ່ວ່າລ້ວນແລ້ວມັນສະສົມມາດົນ ປະເທດລາວ ປະເທດໄທ ສະສົມມາດົນ ພວກນີ້ນະ. ແລະທີ່ສຳຄັນນີ້ ຄືເຂົາເຮັດຈັ່ງຊີ້ ຫຼາຍບໍລິສັດນະ ເຂົາຊວນຄົນໃໝ່ມາເຮັດນີ້ ເພື່ອຍ້າຍບໍລິສັດໄປເຮັດຊື່ໆ ບໍ່ຄືເຮັດໄດ້. ເພາະມັນໄປຫາຄົນໃໝ່ບໍ່ໄດ້ເດ້ ເຂົາເຮັດຄົນໃໝ່ນີ້ນະ. ເຂົາຊິຍ້າຍບໍລິສັດວ່າ ຂ້ອຍຕ້ອງເຫັນຄົນບໍລິສັດນີ້ມີຫຼາຍບໍ່ ເລັ່ງໃສ່ໂລດ ໂທຫາ ແຊັດຫາຕົວນີ້ ເພື່ອຫຍັງ? ເພື່ອໄປຕອບສະໜອງໂຄດໃຫ້ເຂົາ ໄດ້ຈັ່ງໃດ ແຕ່ກໍເຮັດເອງ ເກີດຈັ່ງຊັ້ນ. ທີ່ຈິງຜູ້ສຳເລັດຫັ້ນບໍ່ແມ່ນຕົວຖືກປິດເນາະ ນະ. ເປັນຫຍັງບໍລິສັດເຮົາຄືບໍ່ໄປວົນຫຼາຍບໍລິສັດ ບໍ່ໄດ້ແຊັດຫາຜູ້ໃດ ບໍ່ໄດ້ວົນວາຍເພາະຫຍັງ? ບໍ່ໄດ້ສົນເລີຍເນາະ. ເພາະວ່າເຮົາສາມາດພັດທະນາຄົນໄດ້ ບໍ່ໄດ້ສົນ ລະບົບເຮົາສາມາດດຶງຄົນຈາກບໍ່ເປັນຫຍັງນີ້ນະ ຄ້າຂາຍບໍ່ເປັນກໍຂາຍໄດ້ ແລະສິນຄ້າມັນກໍເຂົ້າຄົນໄດ້ງ່າຍ. ເຮົາບໍ່ຈຳເປັນຕ້ອງໄປວົນກັບຫຼາຍບໍລິສັດ ຫຼາຍບໍລິສັດແຊັດມາຫາເຮົາເພາະວ່າຫຍັງ? ເພາະເຂົາສ້າງຄົນບໍ່ໄດ້ເດ້. ເຂົາຫວັງວ່າ ເອົາມາປຶບ ເຈົ້າຊິສາມາດເຮັດໄດ້ໂລດນະ. ແລ້ວເຂົາກໍ ບໍ່ກັນ ມີແຕ່ໄປຫາແມ່ທີມບໍລິສັດອື່ນເດ້ເນາະ ໄປຫາແມ່ທີມບໍລິສັດອື່ນຫຼາຍໆ ບໍລິສັດອື່ນ ມີບໍ່ ໂອ້ ທີ່ວ່າເຈີ ມີບໍ່? ເຈີ ມີຫຼາຍ A B C D E F G ເພາະວ່າມັນເປັນຈັ່ງຊີ້ ຄົນໃນວົງການເຄືອຂ່າຍຂອງປະເທດລາວ ຮູ້ຈັກກັນເບິດ. ເຫັນໜ້າກໍແມ່ນຈັກແລ້ວເນາະ. ຈັກໂລດ ໂອ້ຍ ເຈົ້າແທັກຫາຂ້ອຍ ຂ້ອຍແທັກຫາເຈົ້າ ເຈົ້າດີຂ້ອຍບໍ່ດີ ອັນນັ້ນ ລວມກັນນະ. ເວົ້າບໍ່ດີເຂົາບອກຢ່າງນັ້ນເນາະ. ແມ່ນ ທີ່ຈິງແລ້ວຫັ້ນ ທຸກໆອັນຫັ້ນ ຄືເຂົາອອກແບບມາໃຫ້ເຮັດການຕະຫຼາດ ບໍ່ແມ່ນວ່າໃຫ້ເຮົາມາອັນນັ້ນອັນນີ້ ແທັກຫາກັນໂນ່ນນີ້. ຄັນເຮົາເຮັດການຕະຫຼາດໄດ້ດີ ທຸກຢ່າງມັນກໍດີ. ແມ້ແຕ່ຂາຍຜັກບົ້ງມັນກໍດີນະ. ຖືກແຫຼະ. ແມ່ນ ການຕະຫຼາດມັນດີນະ. ເພາະວ່າລະບົບມັນກໍມີຢູ່ແລ້ວ. ມັນເປັນລະບົບ ມັນມີຢູ່ແລ້ວ. ແບບດຽວກັບລາຍໄດ້ນີ້ແຫຼະ ເຂົ້າໃຈວ່າລາຍໄດ້ສ່ວນຕ່າງໃນໃສ ໂຄງສ້າງບາງໜຶ່ງ ແລ້ວລາຍໄດ້ໃນພາກງານແບບໜຶ່ງ ທີ່ຈິງຄັນເຂົ້າໃຈເນາະ ມັນກໍຄຽງຄູ່ກັນໄປໄດ້ ແຕ່ວ່າເວລາ ເອົາງ່າຍຄືກຸ່ມອື່ນໆເນາະ ABCD ທີ່ຊັກຊວນກັນເຂົ້າມາເນາະ ມີແຕ່ເວົ້າເລື່ອງ ລ ວ ຍ ຢ່າງດຽວເນາະ ລວຍ ແມ່ນ ແມ່ນບໍ່? ແຕ່ບໍ່ຮູ້ຊະວ່າມາແລ້ວຫັ້ນນະ ມັນຕິດຄ້າງ ມັນໄປໄດ້ບໍ່ ຈັ່ງຊີ້ນະ. ເຂີນເນາະ ບໍ່ໄດ້ ອັນນະ ບໍ່ໄດ້ວິເຄາະກັນເຮັດນະ. ນີ້ນະ ຈຸດທີ່ເຂົາລົ້ມເລີກເນາະ ຈຸດທີ່ເຂົາລົ້ມເລີກ. ຄົນທີ່ຮຽນມາເນາະ ກໍໄປຫາປະຊາຊົນເນາະ ຫາຍາດຕິພີ່ນ້ອງເຈົ້າຂອງເນາະ ແລ້ວກໍເຂົາຊື້ ເຂົາບໍ່ໄດ້ເຊື່ອຜູ້ໃດ ເຂົາຊື້ ເຂົາເຊື່ອເຈົ້າ ເຈົ້າກໍຊິພາເຂົາມີ ແຕ່ວ່າເຈົ້າເອງກໍເຮັດຕາມໝູ່ມາຈັ່ງຊີ້ນະ ເວລາມັນຫຼົບມາຫຍັງມາປຶບ ກໍມາໂທດບໍລິສັດ. ຄວາມຈິງແລ້ວເຮົາເອງກໍມີວິທີການເຮັດການຕະຫຼາດທີ່ມັນດີທີ່ສຸດ ສາມາດລະບາຍຂອງໄດ້ ແລະຂອງທີ່ຊິລະບາຍໄດ້ ມັນຊິລາຄາມັນຕ້ອງບໍ່ແພງເກີນໄປ. ຕ້ອງລາຄາສົມເຫດສົມຜົນແຫຼະກັບທ້ອງຕະຫຼາດ. ຂາຍເປັນກຽນ ກໍຄືວ່າຄວາມເໝາະສົມກັບພື້ນທີ່ເຂົ້າມາແລ້ວເນາະ ພື້ນທີ່ກັບຜູ້ ກໍເບິ່ງ ກຸ່ມຜູ້ບໍລິໂພກ. ແມ່ນ ເບິ່ງພື້ນທີ່ ເບິ່ງຖານລູກຄ້າວ່າຄົນທີ່ຢູ່ເຂດບ້ານມັນເໝາະກັບສິນຄ້າຕົວໃດ ແມ່ນບໍ່? ບັດນີ້ຄືຕົວຢ່າງເຮົາຊິຂາຍເສື້ອ ເຮົາກໍຕ້ອງເອົາເສື້ອເຂດບ້ານ ບ້ານເຮັດສວນບໍ່? ເຮົາຕ້ອງເອົາເສື້ອແຂນຍາວທີ່ເຮັດສວນໄດ້. ຖືກແລ້ວ. ເອົາເສື້ອແບບເຈົ້າຍິງມາ ເຂົາຊິໄປຊື້ນຸ່ງເຮົາ ສົມມຸດວ່ານະ ຊ່ວງຂາຍ ເຂດໜາວໆ ເຂດໜາວໆ ເອົາຄືກາບໄປຂາຍຊີ້ເນາະ. ແມ່ນໆໆ. ມັນກໍເປັນໄປບໍ່ໄດ້ແມ່ນບໍ່? ມັນກໍຕ້ອງເບິ່ງຕະຫຼາດ ສິນຄ້າ ກັບກຸ່ມຄົນໃນການ ລາຄາມັນພໍຊື້ໄດ້ບໍ່ ຊັ້ນນີ້ ກິນແລ້ວເປັນສິນຄ້າຕ້ອງດີແລ້ວບັດນີ້ ມັນຈຶ່ງໄປຕໍ່ໄດ້. ແຕ່ວ່າຄືເຮົາເຫັນແຫຼະວ່າໃນແຕ່ລະຈຸດແຕ່ລະບ່ອນເນາະ ອາດຈະຄຳນຳໜ້າເຂົາວ່າຊະ ໜຶ່ງມາອາດຈະເປັນເລື່ອງລາວຂອງຕຳແໜ່ງນີ້ກໍມີສ່ວນເນາະ ເປັນວິທີການເນາະອາຈານເນາະ ເປັນວິທີການ ຄຳວ່າຕຳແໜ່ງ ຄຳວ່າມາແລ້ວຕ້ອງມີເງິນມີຄຳໂລດຫັ້ນນະ. ຕົວຢ່າງບໍ່ຈົບ ບໍ່ຈົບ ບໍ່ຈົບ ບໍ່ຈົບ. ນັ່ງແກ້ໄຂມາຕະຫຼອດ ເຮົາເອງຍັງຕອບ ເພາະວ່າການຂາຍໄປແລ້ວເນາະ ຂາຍໄປແລ້ວປັບ ມັນກໍມີຄຳຖາມກັບມາເນາະ ໃສຂ້ອຍຊື້ໄປແລ້ວ ຂ້ອຍຄືບໍ່ໄດ້ເງິນອອກມາ ໃສວ່າຂ້ອຍຊິໄດ້ໃນງວດນີ້ ອັນນີ້ມັນມີ ເງິນນະ ເຂົາເຈົ້າຊວນກັນ ເຄີຍຊວນມາ ເຂົາດຽວຈະຫາໃສ່ ເພາະວ່ານັ່ງເຊື່ອເງິນ ແລ້ວກໍລວຍ ເຫດຜົນມັນມາແຕ່ໃສ? ແຕ່ວ່າຖາມວ່າເຂົາຜິດບໍ່ ຖາມວ່າຜິດ ເຂົາກໍບໍ່ໄດ້ຜິດເດ້ນີ້ເນາະ ບໍ່ຜິດຕົວໃດ ຊິແມ່ນວ່າເຂົາເຮັດໜ້າທີ່ເຂົາເດ້ ຜູ້ເຂົາໄປ ອັນນະ ທີ່ຈິງກໍບໍ່ຜິດດອກ ທີ່ຈິງ ນຳສະເໜີຜິດ ນຳສະເໜີໄປ ເອົາຕອນມັນສຳເລັດແລ້ວຫັ້ນນະ ບໍ່ນຳສະເໜີວ່າກ່ອນຊິໄດ້ມານັ່ງຊື່ໆ ມັນຄືຫຍັງ? ຄັນເວົ້າວ່າຄັນສຳເລັດແລ້ວ ອັນຈະມີທີມງານຫຼາຍແລ້ວ ອັນຢູ່ຊື່ຈະໄດ້ເງິນນັ້ນຄື ອັນນີ້ ກຳລັງຊິເລີ່ມ ກຳລັງຊິເລີ່ມ ນີ້ເດີ ນີ້ນຳ ກຳລັງຊິເລີ່ມ ດຽວລຸງນີ້ຈະມາ ຈະມາ ຮູ້ສຶກໄດ້ເງິນໂລດ. ກຳລັງຊິເລີ່ມກໍວ່າເອົາລະ. ມື້ນີ້ລຸງເພິ່ນເຂົ້າມາ ລຸງຫຍັງ ລຸງໄປຖາງຫຍ້າ ລຸງໄປເຮັດນາ ລຸງໄປເຮັດສວນ ລຸງບໍ່ໄດ້ເຮັດທຸລະກິດເລີຍ ມີແຕ່ຊື້ໂຄດ ຜິດກັນ ຜິດກັນ ເຮົາກໍມານັ່ງປວດຫົວແກ້ບັນຫາຢູ່ ອີໜຶ່ງນັ່ງ ເທື່ອກໍຊື້ຫຼາຍໂພດຢູ່ເນາະ. ໂອ້ຍ ຊື້ເຕັມເລີຍເບິ່ງ ຊື້ເຕັມເບິດເລີຍ ເບິ່ງ ແຕ່ວ່າຄອບຄົວກໍແມ່ນເບິດ ເຄືອຂ່າຍກໍແມ່ນ ແຕ່ ເພາະວ່າມັນເວົ້າເລື່ອງຄຳວ່າລາຍໄດ້ ລາຍໄດ້ຫຍັງມາ ມັນກໍເວົ້າເລື່ອງຄະແນນບໍ່ເນາະ ເວົ້າເລື່ອງການເຄື່ອນໄຫວບໍ່ ເວົ້າເຫດຜົນທີ່ສຸດ. ມັນບໍ່ມີມູນເຫດພາໃຫ້ລວຍຫັ້ນນະ. ມີແຕ່ວ່າລວຍ ລວຍຊື່ໆ ແຕ່ວ່າບໍ່ໄດ້ເບິ່ງຕົວຈິງວ່າໃນການທີ່ຈະລວຍ ມັນຕ້ອງເຮັດແບບໃດແດ່ ຈະຕ້ອງຂາຍເປັນບໍ່ ຫຼືວ່າຈະຕ້ອງໄປນັດເຂົາ ແລ້ວກໍໃຫ້ຄະນະກຳມະການເຮົາລົງໄປຊ່ອຍ ໂດຍທີ່ວ່ານັດບ້ານ ນັດບ້ານ ນັດບ້ານໄວ້ ໃຫ້ເຂົາລົງໄປຊ່ອຍ. ທີ່ຈິງນະ ມັນຕ້ອງເປັນແບບນັ້ນເນາະ ແຕ່ວ່າເຂົາບໍ່ເຮັດແບບນັ້ນ. ເຂົາມີແຕ່ເຂົ້າມາ ມີແຕ່ລວຍຢ່າງດຽວ ເຂົ້າມານັ່ງ ເຂົ້າມານອນ ແຕ່ວ່າຊິລວຍ. ມັນກໍ ເຂົາກໍຈະມີການຕະຫຼາດຂອງເຂົາເນາະ ແຕ່ວ່າຖ້າທຽບໃສ່ປັດຈຸບັນເນາະ ຖ້າທຽບປັດຈຸບັນ ມັນກໍບໍ່ເໝາະຫັ້ນແຫຼະ ເວົ້າງ່າຍຊະເນາະ. ມັນບໍ່ເໝາະແລ້ວ. ແຕ່ວ່າຄືພາສາໂກລາວນີ້ ຖືວ່າເໝາະເນາະ ເໝາະ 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 ເໝາະ. ເຮົາຊິເວົ້າແຕ່ຄວາມຈິງເນາະ ເອົາຄວາມຈິງຄືໜຶ່ງ ຈະມາເຮັດຫຍັງວະນີ້ ໄປຖາມກ່ອນ ຖ້າຈະມາໃສ່ປຸ໋ຍກໍໂດນໃສ່ປຸ໋ຍຕໍ່ໄປ ເຮັດຫຍັງ ມີມາຂາຍກໍມາ ຊິພາຂາຍ ຊິພາເຮັດ. ຄັນຕ້ອງການປຸ໋ຍກໍຄືເອົາປຸ໋ຍເພື່ອຫຍັງແມ່ນບໍ່? ແມ່ນ. ໃຫ້ພືດກິນນີ້ເນາະ. ບັດນີ້ເຂົາເມືອເຂົາຈະຟັງເນາະ ວ່າເຂົາມາຊິລວຍແມ່ນຫຍັງບັດນີ້. ແຕ່ວ່າເຂົາມີວິທີການໃນການພາເຂົາເຮັດນະ ຈະໄດ້ເງິນແບບນີ້ແບບນີ້. ແຕ່ວ່າບົນພື້ນຖານທີ່ເຈົ້າໃສ່ປຸ໋ຍຫັ້ນແຫຼະ. ແມ່ນ. ແມ່ນບໍ່? ແມ່ນ. ແຕ່ວ່າໃນການໃສ່ປຸ໋ຍເຈົ້າຍັງມີຫຍັງທີ່ຫຼາກຫຼາຍເຂົ້າມາອີກແມ່ນບໍ່? ຄຳວ່າສະມາຊິກໃນພັກໂກລາວ ມັນຄືບໍລິສັດອື່ນໃດ. ບໍລິສັດອື່ນສະມາຊິກກໍຄືເກີນຊິມາເຮັດການຕະຫຼາດແລ້ວເນາະ. ສະມາຊິກເຮົາຄືຈະໄດ້ສິນຄ້າຖືກຕະຫຼອດໄປ ບໍ່ແມ່ນນັກທຸລະກິດໃດ. ແມ່ນ. ເຈົ້າຊື້ສິນຄ້າຖືກ ເຈົ້າໄປໃສ່ສວນເຈົ້າແຫຼະ ຖືກໄປທ່ຽວພຸ້ນ. ເຈົ້າໄດ້ທ່ຽວນຳ ຊື້ປຸ໋ຍສອງຕົ້ນເນາະ ໃສ່ສວນເນາະ. ເຈົ້າໄດ້ທ່ຽວ ໄດ້ສິນຄ້າຖືກຕະຫຼອດໄປ. ແສດງວ່າໂຕນີ້ເປັນຕຸກແກ ຕຸກແກອີກຄົນ. ບໍ່ ນັກທຸລະກິດນັ້ນຄືຄົນມາຮຽນໃນລະບົບ ຮຽນໃນລະບົບປຶບ ເຈົ້າສາມາດມີສະມາຊິກທຸກບ້ານໄດ້ເລີຍ. ເພາະຫຍັງ? ໃຫ້ເປັນລູກຄ້າປະຈຳເຈົ້າ ແລ້ວເຂົາຊື້ນຳເຈົ້າທຸກປີ ເຈົ້າກໍມີເງິນ. ແຕ່ຄັນຢາກລວຍເດ້ ບາດນີ້ກໍພັດທະນາໄປອີກ ສ້າງຫຼາຍໆ ມັນກໍຊິມີເອງມັນ. ມັນມີຂໍ້ ມັນເປັນສະເຕັບ ສະເຕັບ. ຫຼາຍບໍລິສັດສະໝັກສະມາຊິກລວຍໆໆ ລວຍຫຍັງ? ອັນທີ່ເພິ່ນຂຽນໂຄງສ້າງມາ ຫົກວົງກົມນີ້ແມ່ນໂຕວົງກົມ. ແມ່ນ ໂຕວົງກົມຄືລະບົບໃນການຂັບເຄື່ອນແຫຼະ. ເອີ້ນວ່າການສອນວິທີການເນາະ ດຳເນີນທຸລະກິດນີ້. ກໍເອົາຈາກຂໍ້ຜິດພາດຂອງປະທານມາກ່ອນເນາະ ແລ້ວກໍເປັນສະມາຊິກຄືກັນນັ້ນແຫຼະ. ເຈັບປວດ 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 ຄືໄດ້ເດືອນໜຶ່ງ 3-4 ແສນ ແລ້ວກໍລົງມາ ເຂົາຮູ້ແລ້ວວ່າເຄືອຂ່າຍລວຍ ແລ້ວຈັ່ງມາເປີດທະບຽນນຳເຂົາ ຂໍໃຫ້ເຮັດລະບົບ. ລົ້ມເຫຼວ ລົ້ມເຫຼວ ລົ້ມແຫຼວເນາະ ສຸດທ້າຍເນາະ. ເພາະວ່າລາວບໍ່ຢາກເຮັດກັບແມ່ທີມນະ. ສ່ວນຫຼາຍບໍ່ຮູ້ຈິງເດີ ມານຳພາຊີ້ນັ້ນຊີ້ນີ້ ເຮັດບໍ່ເປັນນະ ລາວມືເຮັດເອງ ກໍເລີຍວ່າແກ້ໄຂ. ສະຫຼຸບງ່າຍໆຄືເອົາບັນຫາເນາະ ມາປັບປຸງມາເປັນຂໍ້ແກ້ໄຂ. ແມ່ນ ຄືເຂົາເອງນັ້ນແຫຼະ ຄັນໄປເຮັດແບບເກົ່າ ຊິຜູ້ເຮັດຄືກັນ ເຮັດໄປກໍຖືກດ່າ ຄືດ່າເຮົາເອງ ດ່າແມ່ພ້ອມ. ດ່າທັງໝົດເລີຍ ຊີ້ນະ ໂອ້ ທຸກຢ່າງ ເພາະວ່າເຮົາເປັນ ຄືປັດຈຸບັນນີ້ມັນໂລກມາຮອດຈຸດນີ້ແຫຼະ ໂລກມາຮອດຈຸດນີ້ແລ້ວ ບໍ່ສາມາດວ່າໄປຕົວະກັນງ່າຍໆ ມາເບິ່ງແລ້ວນະ. ບາງຄົນສະຫຼາດເບິດເນາະ ສະຫຼາດເບິດແລ້ວ. ແຕ່ແບບວ່າຄືຂ້າພະເຈົ້າຍົກໃຫ້ເຫັນຫຼາຍຄົນຫັ້ນແຫຼະ ເອົາງ່າຍຊະ ແບບຄືທາງນອກເນາະ ບໍ່ວ່າຢູ່ໃສທາງນອກ ເຂົາມາຂາຍເຄື່ອງຈັ່ງຊີ້ນະ ມາຂາຍເຄື່ອງແຕ່ກີ້ຫັ້ນ ຄັນຫຼຸດ ຖາມວ່າຫຼຸດລາຄາເນາະ ສົມມຸດວ່າຫຼຸດລາຄາ ບໍ່ຈັກຫຍັງ ກໍໃຫ້ໄປເລີຍເນາະ. ປັດຈຸບັນນີ້ເຮົາໄປຖາມໄປຕໍ່ຫຼຸດລາຄາ ມັນບໍ່ໄດ້ ມັນຕອບວ່າຫຼຸດ ຜູ້ຂາຍຍັງວ່າຫຼຸດ ຜູ້ມື້ເນາະ. ຄຳວ່າຫຼຸດມັນບໍ່ຮູ້ເລີຍວ່າ ຄຳວ່າຫຼຸດມັນມາຈາກໃສ ຫຼຸບທຶນຈັ່ງຊີ້ນະ. ທັງໆທີ່ວ່າສິນຄ້າຕົວອອກມາ ມັນແມ່ນອີ່ຫຍັງ ມັນແມ່ນທີ່ເຈົ້າໄປລົງທຶນມາບໍ່ ເຈົ້າໄປຊື້ມາບໍ່ ເຈົ້າມາອີ່ຫຍັງຫາ. ຂໍແຕ່ວ່າເປັນສິນຄ້າຂອງຂ້ອຍແລ້ວ ຂ້ອຍຕ້ອງມາຫຼຸບທຶນຢ່າງດຽວນີ້ນະ. ນີ້ນະ ແຕ່ວ່າເຂົາສະຫຼາດແລ້ວ ເຂົາສະຫຼາດແລ້ວ ແຕ່ວ່າໃຜຊິໄປຕົວະໄປຕົ້ມກັນນີ້ ກໍວ່າຍາກ ຄູ່ມື້ຍາກເລີຍ. ໂລກໂຊຊຽວນີ້ກໍຫຼາຍເນາະອາຈານເນາະ ໂລກໂຊຊຽວຫຼາຍ. ຄູ່ມື້ກໍກາຍຄວາມຈິງນະ ຄວາມຈິງເປັນສິ່ງທີ່ບໍ່ຕາຍ ຕ້ອງຢູ່ໃນ ເຂົາຫາຂໍ້ມູນຄາວດຽວເລີຍ. ເຂົາ ເຂົາຫາຂໍ້ມູນຄາວດຽວ. ບໍ່ແມ່ນແມ່ ແມ່ນພໍ່ ແມ່ນລູກເຕົ້າຫຼານ ລູກຫຼານ ເຂົາຈະ ທິດທາງເຂົາມີແລ້ວວ່າ ຖ້າເຈົ້າຊິເວົ້າແນວໃດ ເອົາງ່າຍໆ ຄັນບໍ່ແມ່ນຂອງແທ້ໄປຕໍ່ບໍ່ໄດ້ ເຄືອຂ່າຍຄືກັນ. ໂລກບໍ່ມີຄົນເປີດບໍລິສັດມາກໍເສຍຄ່ານ້ຳຄ່າໄຟຊື່. ບໍລິສັດແທ້ ຄົນແທ້ ທີມແທ້ເນາະ. ຄົນເຮັດແບບຈິງໆ ເອົາຄວາມຈິງມາເວົ້າກັນ ເປັນຄົນແທ້ ມີການແບບວ່າປອບໃຈກັນນະ ສູ້ໆນະ ບໍ່ມີແລ້ວ ມີແຕ່ວ່າເຮັດຈະໄດ້ໃຊ້ເງິນ. ນີ້ ໃຫ້ກຳລັງໃຈກັນເກີນຈິງກໍບໍ່ມີ. ນີ້ລະຄືຂໍ້ແຕກຕ່າງລະຫວ່າງບໍລິສັດເຮົາກັບບໍລິສັດ ກ ບໍລິສັດ ຂ ນີ້ຄືຂໍ້ແຕກຕ່າງເນາະ ແຕ່ຂໍ້ແຕກຕ່າງແບບ 100% ເຕັມເລີຍລະ ເພາະວ່າບໍລິສັດເຮົາມັນຈະມີຮູບແບບໃນການເຮັດວຽກເນາະ. ນັບຕັ້ງແຕ່ຜູ້ບໍລິຫານເຮົາແຕ່ລະທ່ານເນາະ ເພິ່ນກໍຈະມີຄອร์ສສອນອີ່ຫຍັງຕ່າງໆ ສອນ ຄືຂ້າພະເຈົ້າເວົ້າແຕ່ເລີ່ມຕົ້ນນັ້ນແຫຼະ ກໍຄືຈາກທີ່ຄົນພໍ່ໃຫຍ່ສີ ແມ່ໃຫຍ່ມີຢູ່ບ້ານຊື່ໆຫັ້ນນະ ເຄີຍໃຊ້ແລ້ວ ໃຊ້ແລ້ວເຫັນຜົນ ແລ້ວກໍມາຊື້ຊ້ຳ ມາຊື້ຊ້ຳ ແລ້ວມາເບິ່ງບໍລິສັດ ມັນເປັນຕາລອງເນາະ ລອງເຮັດ ເປັນຫຍັງວ່າຈັກເທື່ອຫັ້ນນະ. ເກີດມາໃນຊາດໜຶ່ງ ເຮົາລອງເຮັດເປັນຫຍັງ ເຮົາບໍ່ເຄີຍເຮັດທຸລະກິດມາກ່ອນ ບໍລິສັດເພິ່ນແມ່ນມີຮູບການເຮັດວຽກທີ່ແບບນີ້ ຂ້ອຍລອງເຮັດເປັນຫຍັງຈັກເທື່ອຫັ້ນນະ ເຂົາກໍເລີຍລອງມາລອງເຮັດ ແລ້ວກໍບໍລິສັດພາເຮັດໃຫ້ມັນເກີດລາຍຮັບເຂົາຂຶ້ນມາ ແລ້ວກໍຈົນກາຍເປັນຜູ້ທີ່ບໍ່ຮູ້ກັບທຸລະກິດ ຈົນເປັນທຸລະກິດຂອງຕົວເອງ ຈົນປັດຈຸບັນນີ້ ຈັ່ງວ່າປຸ໋ຍເຮົາເນາະ ຄືປຸ໋ຍກໍຂາຍດີ ມາພວກໃດກໍເບິດໄປພວກນັ້ນ ມາພວກໃດກໍເບິດໄປພວກນັ້ນ. ກາເຟເຮົານີ້ ຄືກາເຟເຮົາເນາະ ມາຍາມໃດກໍເບິດໄປຄືກັນກາເຟ ຈົນບໍ່ມີສົ່ງຄືປັດຈຸບັນນີ້. ນີ້ຄືຂໍ້ແຕກຕ່າງກັບບໍລິສັດພາສໂກລາວເຮົາກັບບໍລິສັດ ກ ບໍລິສັດ ການວາງການຕະຫຼາດເນາະ ການຕະຫຼາດມັນຈະແຕກຕ່າງກັນ. ບໍ່ແມ່ນຊື້ໄປແລ້ວກໍຫຼັບໄປ. ແມ່ນ. ຊື້ໄປຍັງສາມາດຕໍ່ຍອດໄດ້ ຈາກຄືເວົ້າ ຄືຂ້າພະເຈົ້າເວົ້າເບື້ອງຕົ້ນໄດ້ວ່າ ການຊື້ໄປປັບ ມັນຕ້ອງຜູ້ທີສອງສາມາດຂາຍໄດ້ ຜູ້ທີສາມຕ້ອງຂາຍໄດ້. ແມ່ນ ຄືວ່າສົ່ງໄປຕໍ່ ຄືທາງພໍ່ເພິ່ນເວົ້ານະ ສົ່ງໄປຕໍ່ ການສົ່ງໄປຕໍ່ ຄົນຊື້ຊື້ໄດ້ ຄົນຂາຍຂາຍໄດ້. ແມ່ນ. ຄືວ່າມັນເປັນຂໍ້ເປັນຂັ້ນທີ່ສາມາດ ຂ້ອຍຊື້ແລ້ວ ຂ້ອຍໄດ້ຫຍັງໄປເຫັນບໍ່? ຄືຈັ່ງກາເຟນະ ຜູ້ນັ້ນຊື້ໄປແລ້ວຍັງໄປອີກນະ ມັນຕ້ອງມີຕົວນີ້. ຄືຈັ່ງເອົາກາເຟມາຂາຍ ມັນກຳໄລ 6 ລ້ານ. ເນາະ ແລ້ວຜູ້ຊື້ກໍຊື້ໃນລາຄາທີ່ບໍ່ໄດ້ແພງ ຊື້ປຶບ ກາເຟອາເມຊອນແພງກວ່າ ກໍຊື້ໄປ ແມ່ນ ແມ່ນບໍ່ລະ? ມັນກໍໄດ້ປະໂຫຍດທັງສອງ ທັງຄົນຊື້ຄົນຂາຍ ຄົນເຮັດທຸລະກິດ ມັນກໍຈັ່ງຊີ້ແຫຼະ ມັນມີເຕີບໂຕນະ. ແມ່ນໆ ຊິໄດ້ແຕ່ຄົນລົງໄປຫາຂາຍຊື່ໆໄດ້ ແຕ່ວ່າຜູ້ທີ່ຊິມານັ້ນມັນບໍ່ໄດ້ ມັນບໍ່ໂຕ. ແມ່ນ ບໍ່ໂຕ. ມັນກໍແປກວ່າຄົນໃນບໍລິສັດມັນມີຫຼາຍ ແຕ່ຫົວໜ້າທີ່ນຳພາທ່ອງທ່ຽວພັດທະຍາ 400-500 ບາດ ແມ່ນບໍ່? 500 ບາດ ສົມມຸດວ່າ ຫຼາຍຂຶ້ນໜ້າເນາະ. ມັນຫຼາຍຂຶ້ນໜ້າ ຫຼາຍຂຶ້ນໜ້າ ແຕ່ທີ່ເຮົາເປີດບໍລິສັດມາກໍບໍ່ທັນໄດ້ດົນປານໃດ. ບໍ່ໄດ້ດົນ ອີກເດືອນ ບໍ່ທັນເຖິງ 3 ປີ ກໍບໍ່ດົນດອກ ບໍ່ດົນ ບໍ່ດົນ ບໍ່ດົນທຸລະກິດເດ້. ແລ້ວກໍຫຼາຍບໍລິສັດທີ່ເປີດຢູ່ລາວ ມັນມີຫຼາຍ ເປັນຫຍັງຄືບໍ່ມີຄົນ? ອັນນີ້ຕ້ອງຕັ້ງຄຳຖາມເຈົ້າຂອງ ຄືບໍ່ມີຄົນ? ບໍ່ແມ່ນພຽງແຕ່ວ່າຫາແຊັດຫາຄົນອື່ນເລີຍ. ເຂົາຕ້ອງການຢູ່ ແຕ່ເຂົາໄປຕອບຊື່ໆ ມີແຕ່ລົບ ມີແຕ່ລົບລົງ ບໍ່ແມ່ນເພີ່ມຂຶ້ນເນາະ. ແມ່ນ ຄົນມັນບໍ່ມີເນາະ ອີກຢ່າງຄົນແກ້ໄຂເດ້ ຄົນແກ້ ກໍແປກເນາະ ແບບ ຄືຂ້າພະເຈົ້າເຫັນກໍແປກເດ້ວ່າ ຫຍັງແຕ່ລະບໍລິສັດແບບວ່າ ຄືຂາຍ ກຂ ງ ນະ ຖືວ່າມີແລ້ວ ເປັນຫຍັງກໍຕ້ອງໄປແຊັດຫາພວກກຸ່ມທີ່ເຂົາເຮັດວຽກ ກຸ່ມເຂົາເຮັດທຸລະກິດນະ. ມັນຢູ່ວ່າຄົນຫຍັງເຕັມບ້ານ ຫຼືວ່າມັນເປັນແບບ ມັນເປັນວິທີການທິດທາງເຂົານີ້ ການຕະຫຼາດເຂົາຢ່າງໜ້ອຍຈ້ະ. ການຕະຫຼາດເຂົາກໍມີສ່ວນ ການຕະຫຼາດເຂົາ ມີສ່ວນ ມຸມມອງການຕະຫຼາດແບບເກົ່າໆ ຫຼືວ່າເຂົາມາແລ້ວ ເຂົາໄປໄດ້ມາແລ້ວ ມັນຕ້ອງວ່າຕ້ອງ ເພີເຟັກ ການຕະຫຼາດຄ້າຍໆ ເອີ້ນວ່າຕອບສະໜອງຈິລິດເຈົ້າຂອງຫັ້ນນະ ໂດຍທີ່ບໍ່ເບິ່ງຄົນອື່ນນະ. ເຂົາບໍ່ໄດ້ແກ້ບັນຫາເລີຍ ບໍ່ໄດ້ແກ້ບັນຫາໃຫ້ຄົນອື່ນຈັກດີ້ເລີຍ ເຂົາແກ້ບັນຫາເຂົາເອງ ຄິດເອງເນາະ. ບໍ່ຫຍັງ ຂ້ອຍໄດ້ ເຈົ້າມາເບິ່ງຂ້ອຍໄດ້ນີ້ ຂ້ອຍປິດຄົນຈະປຶບ ເຈົ້າເຮັດເປັນບໍ່? ຂ້ອຍບໍ່ໄດ້ວົນນຳເຈົ້າແລ້ວ ແຕ່ສາມາດເຮັດປະໂຫຍດໃຫ້ຂ້ອຍໄດ້. ສະແດງວ່າເຂົາເຫັນວ່າຂ້ອຍບໍ່ໄດ້ສ້າງກໍຍາກ. ແມ່ນ ຊິໄປຫາແມ່ໃຫຍ່ມີ ແມ່ໃຫຍ່ສີມາ ບໍ່ໄດ້ຖິ້ມຫຍັງ ໄປປິດຄຸກແລ້ວປຶບ ຖືກລາວດ່າ ບັດນີ້ເພິ່ນຫຍັງ ຈະບໍ່ມີບັນຫາ ບໍ່ມີວິທີການແກ້ໄຂບັນຫາໃຫ້ເຂົາ ລະບາຍສິນຄ້າກໍບໍ່ໄດ້ ສິນຄ້າກໍຂາຍອອກບໍ່ໄດ້ ບັດນີ້ມັນກໍຕັນນະ ມັນຊິໄປຫາໃຜໄດ້ ຊິກ້າໄປຫາຍາດຕິພີ່ນ້ອງ ໄປຫາ ແປກໆ ຄືເວົ້ານະ ແປກໆ ແບບວ່າ ເປັນຫຍັງຕ້ອງໄປແຊັດຫາ ໄປຊວນ ຫຼືວ່າ ເປັນການຕະຫຼາດ ມາຄອມເມັນຫຍັງຕ່າງໆນະ ວ່າຕ້ອງເພື່ອເອົາເຂົາມາຫັ້ນນະ ທັງໆທີ່ວ່າຄວນເຂົ້າໄປເບິ່ງກ່ອນວ່າເຂົາແມ່ນເປັນຜູ້ໃດນະ ເຂົາຢູ່ຈຸດໃດ ເຂົາຄວນຊິມາຫາເຮົາບໍ່ ຫຼືອີ່ຫຍັງ ມັນເປັນເລື່ອງທີ່ໜ້າອາຍເດ້ ເວົ້າງ່າຍ. ເຂົາເອີ້ນວ່າ ຖ້າຄົນໃນບໍລິສັດເຮົາໄປໜຶ່ງນີ້ ສະມາຊິກທີ່ເປັນລູກຄ້າຊື້ປຸ໋ຍຊື້ ເຂົາອາດຈະໄປເທື່ອໜຶ່ງ ໄປເຫັນສິນຄ້າແພງແລ້ວກັບມາຄືນ ກໍເປັນໄດ້ ຖ້າເຂົາມີປຸ໋ຍ ຫຼືວ່າມີສິນຄ້າຕົວອື່ນທີ່ເຮົາບໍ່ມີ ໝາຍວ່າໄປເພື່ອມາຊົມໃຊ້ເບິ່ງຊີ້ ຈັ່ງຊີ້ນະ ໄປເຮັດດອກ ແຕ່ມຸມມອງທຸລະກິດບໍ່ລອດ ບໍ່ໜ້າຈະໄປເນາະ ໄປຈະໄດ້ເຮັດຈັ່ງໃດ ຄັນເປັນເລື່ອງທຸລະກິດບໍ່ໜ້າຈະໄປ ເພາະໄປມັນເວົ້າເລື່ອງຂາຍແບບວ່າເປັນລະຫັດແລ້ວກໍລວຍນີ້ ມັນເປັນໄປບໍ່ໄດ້. ເພາະວ່າບໍ່ຕ້ອງຍອມ ໄປຮອດເຂົາຍອມເດ້ ເບິ່ງຊະນີ້ ເຂົາຊິຍອມເດ້ ເອົາລູກເອີ້ນຕົວທ່ານນະຕົວ ສັງຄົມແພງເຂົ້າມາ ມາແລ້ວຕົວທ່ານນະ ໂອ້ ຍົກສູງນີ້ກ່ອນເນາະ ຍົກສູງກ່ອນ ສູງກ່ອນ ສູງກ່ອນ ເຂົາເຈົ້າກໍຫຼົງ ຫຼົງໃນແບບນັ້ນນະ ມັນບາງຄົນຫຼົງກໍມີ. ຄັນວ່າເປັນບັນຫາຫຼັກໃນການທຸລະກິດຝ່າຍນີ້ເນາະ. ກັບຕົວໃດ ມີແຕ່ວ່າເປັນ ມີກິເລດແຮງຫຼາຍ ເຮັດໜ້ອຍຢາກໄດ້ຫຼາຍຫັ້ນນະ. ນັ້ນແຫຼະ ເຮັດໜ້ອຍຢາກໄດ້ຫຼາຍ ມັນກໍເກີນຈິງ ມັນກໍບໍ່ໄດ້. ອັນນີ້ບໍລິສັດເຮົາຄືກັນເດີ ມັນຕ້ອງຍອມຮັບຄວາມຈິງຫັ້ນແຫຼະ ເຈົ້າເຮັດສ່ຳນີ້ຈະໄດ້ສ່ຳນີ້ ເຈົ້າເຮັດຫຼາຍຈະໄດ້ຫຼາຍ ເຈົ້າເຮັດໜ້ອຍໄດ້ໜ້ອຍ. ເບື້ອງຕົ້ນເຮົາຂຽນໃຫ້ແລ້ວເນາະວ່າມັນເປັນຈັ່ງຊີ້ເດີເນາະ. ແມ່ນ. ເຈົ້າຊິມາຢູ່ໃນລະດັບຂັ້ນໜຶ່ງບໍ່ ຂັ້ນສອງບໍ່ ຖ້າຢູ່ໃນຂັ້ນໜຶ່ງ ເຈົ້າກໍເອົາຂັ້ນໜຶ່ງໄປເນາະ. ແມ່ນ ກໍຕ້ອງຕາມຂັ້ນ ຕາມວຽກງານ ຕາມໜ້າທີ່ທີ່ເຮັດ. ເພາະວ່າທາງລັດບໍ່ໄດ້ເດ້. ແມ່ນ ບໍ່ມີທາງລັດແຫຼະ ບໍ່ມີທາງລັດ ເຮົາບອກວ່າບໍ່ມີທາງລັດ. ແຮງຫ້າກໍກິນຫ້າ ແຮງ 10 ກິນ 10 ເນາະ. ແມ່ນ. ບໍ່ຊິຢາກແຮງຫ້າຈະກິນແຮງ 20 ມັນບໍ່ເປັນໄປບໍ່ໄດ້. ບໍ່ໄດ້. ຕ້ອງຢູ່ໃນຄວາມເໝາະສົມເລີຍເນາະ. ຄົນທີ່ເຂົ້າມາໃນລະບົບ ທີ່ເອົາມານຳເຂົາເຈົ້າ ເຮົາຊິເວົ້າກ່ອນນະ ກ່ອນທີ່ເສຍເງິນນະ ມັນຊິລວຍງ່າຍໆເນາະ. ເອົາງ່າຍໆຊະ ຂະໜາດເຮົາເຮັດທຸລະກິດກັບພໍ່ກັບແມ່ ເຮົາເຮັດມາແຕ່ນ້ອຍ ຍັງພາກັນລວຍ. ສະໝັກ 3 ມື້ ຊິບອກວ່າລວຍ ຄ້ອນໃສ່ໄດ້ທຸກຄົນ ເອົາຄວາມເປັນຈິງນະ ຄວາມເປັນຈິງ. ຕ້ອງບອກວ່າຄວາມພື້ນຖານຄວາມເປັນຈິງວ່າເຂົາມາຄ້າຂາຍໄດ້ແບບນີ້ ແບບນີ້ ມັນເປັນສະເຕັບຂອງມັນເດ້. ອັນນີ້ເຂົາວ່າປຶບຊິລວຍໂລດນະ ຕົວມັນແກ້ບັນຫາບໍ່ຈົບ. ມັນກໍຍາກຢູ່. ໄອ້ຜູ້ໄປກໍແບບຫຼັບຫູຫຼັບຕາໄປລວຍຢ່າງດຽວກັນນະ ເປັນແນວໃດ? ມັກງ່າຍ. ມັນກໍເປັນແນວນັ້ນ. ແມ່ນວ່າຄົນຂີ້ຄ້ານວ່າຊັ້ນຊະ. ກໍບໍ່ສົມຄວນ ຄົນບໍ່ສົມຄວນ ບໍ່ເບິ່ງ ຂີ້ຄ້ານ. ບໍ່ເບິ່ງຊະວ່າໄປແລ້ວມັນມີຫຍັງ ຂໍ້ໜຶ່ງ ສອງ ສາມ ມັນຄືອີຫຍັງ ຍ່າງໄດ້ບໍ່ ຫຼືວ່າ ບໍ່ ບໍ່ໃຫ້ຂາຍໜ້າຂາຍ ເອົ້າ ເຮັດຈັ່ງໃດ? ເຈົ້າໂງ່ເຕີບຫັ້ນນະ ບໍ່ໄດ້ຄິດເບິ່ງດີໆ. ຄວາມຈິງມັນກໍເປັນແບບນັ້ນນະ ກະຕຸ້ນແບບວ່າໃນທາງທີ່ບໍ່ແມ່ນເນາະ. ໄອ້ຜູ້ຊິເອົາກໍຊິເອົາຢ່າງດຽວ ເອົ້າ ຈະເບິ່ງ ບໍ່ໄດ້ມີເຫດຜົນຫຍັງນະ ຜູ້ຊິເອົາຢ່າງດຽວ. ສູງເກີນ ສູງກິເລດ ກະຕື່ມຢ່າງດຽວ. ເປົ້າໝາຍເຂົາເດ້. ອັນນີ້ລະຂໍ້ເສຍຂອງບໍລິສັດເຄືອຂ່າຍ ຄົນລັງກຽດແບບຈັ່ງຊີ້ແຫຼະ. ແມ່ນ. ແລ້ວຕື້ບໍ່ເຊົາອີກ. ໂອ້ຍ ຕື້ເກັ່ງກວ່າຫວຽດ ຊັ້ນຫວຽດສູສີບໍ່ສູ້ພວກນີ້ ເອົາງ່າຍໆ. ມັນເປັນແບບວ່າ ໄປທ່ຽວຫວຽດ ພື້ນຖານທຸລະກິດໄປ ມັນເປັນພື້ນຖານທຸລະກິດ ພື້ນຖານໂພດ ເຖິງທຸລະກິດ. ມີແຕ່ວ່າຢາກເອົາມາຢ່າງດຽວວ່າຊະ.